ຂຶ້ນມາຄືກັນເດີ. ຂຶ້ນມາໄຫວ້ພະຮັບສິນນຳກັນ ຖວາຍເຄື່ອງຜ້າປ່າ ທີ່ມາສົມທົບກັນໃນມື້ນີ້. ກໍບໍ່ຫຼວງບໍ່ຫຼາຍເດີພີ່ນ້ອງເດີ. ຖ້າແມ່ນຝົນກໍຝົນສຸດທ້າຍ ເດືອນ 11 12 ຝົນສັ່ງຝົນລາ ມັນຄືຝົນຕົກຫົວປີເດ້ພີ່ນ້ອງເນາະ. ຈັ່ງໃດກໍດີອົກດີໃຈນຳທີ່ໄດ້ມີຫຸ້ນສ່ວນໃນການກໍ່ສ້າງປະຕິສັງຂອນທາງດ້ານພຸດທະສາສະໜາ ທາງດ້ານວັດວາອາຮາມເຮົາ. ອັນນີ້ກໍຄືແຮງຈິດແຮງໃຈ ແຮງກຳລັງສັດທາຈາກພີ່ນ້ອງທາງບ້ານທ່າໂພ ກໍຖືວ່າຍອດເງິນກໍຄືຊິໄດ້ຮູ້ຈັກກັນນຳ ທາງກຳມະການເພິ່ນໄດ້ປະຊາສຳພັນໄປ ກໍໄດ້ສ່ຳນັ້ນເດີພີ່ນ້ອງເດີ. ບໍ່ໄດ້ຫຼວງໄດ້ຫຼາຍເດ້. ຄັນວ່າຢາກໄດ້ຫຼາຍ ກໍໃຫ້ກັນຕໍ່ຍອດໄດ້ຫຼາຍ ຄົນລະພັນສອງພັນ ຄົນລະລ້ານສອງລ້ານ ຮັບຮອງອັນນີ້ໄດ້ຢູ່ 200 ລ້ານ. ຂະໜາດຕໍ່ຄົນລະ 10 ພັນ 20 ພັນ ມັນກໍນັ້ນໄດ້ເດີ ເດີເນາະ. ເອົາ ຂຶ້ນມາ ເຂົ້າມາທາງໃນເດີ. ຈັ່ງໃດກໍມອບອັນນີ້ທາງສິລິວັດເພິ່ນຢູ່ທາງພີ້ ເປັນຜູ້ພາເຮັດພາທຳເດີ ເດີ. ສະຫຼຸບຍອດແທ້ໆໄດ້ເທົ່າໃດບາດນີ້? ທັງຍອດພຸ້ນ ຍອດພີ້ ຍອດວັດບ້ານທ່າໂພ ຍອດທັງພີ່ນ້ອງຕໍ່ ຍອດທັງບ້ານຫ້ວຍ ລວມໃສ່ກັນສອງຍອດເປັນເທົ່າໃດບາດນີ້? ເນາະ ໃຫ້ເວົ້າວ່າຊັ້ນ ກໍເລີຍຊິເວົ້າ ອັນນີ້ເງິນບາດ ອັນນີ້ເງິນກີບເນາະ. ຖືວ່າທັງພີ່ປ້ານ້າສາວບ້ານເຮົາ ບ້ານທ່າໂພ ຫຼືວ່າທາງບ້ານຫ້ວຍ ຫຼືວ່າສິບຮ້ອຍນ້ອຍໃຫຍ່ ຊາວພຸດທະບໍລິສັດທັງຫຼາຍ ພາຍໃນບ້ານທ່າໂພ ບ້ານອັນຫ້ວຍເນາະ ອັນລວມຍອດເງິນທີ່ຕໍ່ຍອດມາທັງໝົດນັ້ນລະ ເງິນບາດນີ້ໄດ້ຢູ່ 61,290 ບາດ ກໍຊິວ່າ 61,290 ບາດ. ເງິນກີບນີ້ໄດ້ຢູ່ 40,776,000 ກີບ. ອັນນີ້ແມ່ນແຮງສັດທາຂອງພີ່ປ້ານ້າສາວບ້ານເຮົາເນາະ ບ້ານຫ້ວຍ ບ້ານທ່າໂພ ລວມຍອດເນາະ ກໍຂໍສາທຸໂມທະນານຳເດີພີ່ນ້ອງເດີ. ເອົາ ສາທຸພ້ອມກັນເດີ. ສາທຸ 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 ອະນຸໂມທາມິເນາະ. ອັນນີ້ກໍແມ່ນແຮງຊັບແຮງສັດທາຂອງພີ່ນ້ອງສອງບ້ານເດີ. ກໍມີຢູ່ໃດກໍຊິວ່າລະກໍໄດ້ ບ້ານເຮົາມາຢູ່ພີ້ກໍມີເນາະ ກໍຄືນາງອຸໄລວັນ ວົງເລັບແທັບ ເຮົາກໍເປັນໄທຢູ່ພີ້ລະ. ອັນນີ້ກໍ ອັນນີ້ອັນດັບຕໍ່ໄປເນາະ ເພື່ອເປັນການຕອບສະໜອງບຸນຄຸນ ກໍຄືການສ້າງຮັກສ້າງແພງລະຫວ່າງພີ່ນ້ອງບ້ານຫ້ວຍ ແລະ ກໍພີ່ນ້ອງບ້ານທ່າໂພເນາະ. ເຮົາຊິມີພິທີມອບໃບກຽດຕິຄຸນເນາະ ເຊິ່ງພີ່ນ້ອງລູກຫຼານທີ່ມາຈາກກຸງເທບແດ່ ແລະ ກໍພີ່ນ້ອງມາຈາກທ່າໂພແດ່ ພ້ອມດຽວກັນນັ້ນກໍຊາວ ານພຸ້ນໃດ໋ນີ້ເນາະ ຖືວ່າໃຫຍ່ພໍສົມຄວນເນາະ ເຊິ່ງສິ່ງວ່າພວກເຮົາບໍ່ເຄີຍມີມາຜ່ານມາເນາະ ໃນເມື່ອວ່າມີພີ່ນ້ອງທ່າໂພມາຕໍ່ຍອດຕື່ມແຖມ ຫຼືວ່າມາຊຸກຍູ້ຊູ ຈຶ່ງເຮັດໃຫ້ແກ່ເລຂາ ແລະ ທ່ານເປັນນາຍບ້ານບ້ານທ່າໂພເນາະ ເພື່ອເປັນຂວັນກຳລັງໃຈ ກໍຄືເປັນກຽດຜູກສຳພັນທະມິດ ທະໄມຕີນຳກັນເນາະ ຂໍເຊີນ. ແລ້ວກໍຊ່າງພາບເນາະ ຊ່າງພາບແຕ່ລະຄົນຖ່າຍຄລິບໄປແດ່ ຜູ້ໄລຟ໌ສົດກໍໄດ້ເດີ ຖ່າຍຄລິບກໍໄດ້ ໄລຟ໌ສົດກໍໄດ້. ປິ່ນຫາງ ປິ່ນຫາງລົດແລ້ວ. ເຈົ້າມາຢູ່ຂ້າງນີ້ ຄືແລ້ວກໍມາທີ່ ເຊີນຊ່າງພາບເດີ ທັງສອງຝັ່ງສອງຝ່າຍເນາະ ຊ່າງພາບຖ່າຍເອົາແດ່ ພໍ ແລ້ວກໍໄລຟ໌ສົດໄປແດ່ ເພື່ອສົ່ງໃຫ້ລູກໃຫ້ຫຼານທີ່ທາງກຸງເທບເນາະ. ໃນອັນດັບນີ້ກໍແມ່ນທາງເລຂາໜ່ວຍພັກບ້ານ ຄືນາຍບ້ານຄຳສີ ຫຼວງແກ້ວເນາະ ໄດ້ມອບໃບກຽດຕິຄຸນໃຫ້ແກ່ເລຂານາຍບ້ານບ້ານທ່າໂພ ເພື່ອສ້າງຄວາມສຳພັນທະໄມຕີ ຮັກແພງເປັນພີ່ເປັນນ້ອງກັນ. ອັນນີ້ຂໍສະແດງຄວາມຮັກແພງທັງໝົດເນາະ ແລະກໍຂໍຂອບໃຈນຳທັງທ່ານເນາະ. ຂໍຂອບໃຈ. ອັນນີ້ມອບໃຫ້ທາງພະພຸດທະສາສະໜາເພິ່ນຕື່ມເນາະ ເລີ່ມເຂົ້າສູ່ພິທີທາງສາສະໜາ ຂໍຮຽນເຊີນ. ແລະໃຫ້ເຈົ້າພາບພີ່ນ້ອງທີ່ມາຈາກທ່າໂພເນາະ ກ່າວຄຳຖວາຍທານ. ເພິ່ນມອບຄືນໃຫ້ທ່ານ ສິລະວັດ ພາເຮັດພະທຳບາດນີ້. ອັນດັບຕໍ່ໄປຂໍເຊີນທ່ານອາຈານພຸດຕາເນາະ ໃນນາມອາຈານໃຫຍ່ປະຈຳບ້ານຫ້ວຍ ນຳພາຊາວພຸດທະສາສະໜາທັງຫຼາຍເຂົ້າສູ່ພິທີທາງສາສະໜາເນາະ. ຂໍເຊີນ. ເອົາ ໜຶ່ງ ສອງ ສາມ ເອົາເດີ ລຳດັບຕໍ່ໄປ ບັນດາເຈົ້າພາບສັດທາ ແລະ ລູກສາທະນິກະທັງຫຼາຍ ລຳດັບຕໍ່ໄປນີ້ ຈະເຂົ້າພິທີທາງສາສະໜາ ໃນການທຳບຸນທານໃນຄັ້ງນີ້ ຂໍພຽງເທົ່ານີ້ກັນເດີ ມີສະມາທິ ຂໍພຽງກັນຂາວເດີ. ສາທຸ ທຸກທ່ານທັງຫຼາຍທີ່ພ້ອມກັນໄປມາເຖິງ ຂໍໂອກາດອາລາທະນາເຊື້ອເຊີນເທບພະເຈົ້າເຫຼົ່າເທວາ ອົງຄະທິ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 ກຸນໂລກາ ຄືວ່າເທວະດາກໍດີ ລຸກຂາເທວະດາກໍດີ ອາກາສາເທວະດາກໍດີ ມະເຫສະຂາເທວະດາເຈົ້າທັງຫຼາຍທັງປວງ ອົງມີຫູແກ້ວຕາໄຕ ມີຫູແກ້ວຕາທິບ ທິບທິບ ມະນີມານປາສາດ ນາອາກາດ ນະຄອນຫຼວງ ນານະວົງ ເຮືອນນານາ ທິບທິບກໍດີ ວິຫານ ທີ່ມີນຳເດີນສຸດທ້າຍ ນະຫົວ ນະຫູ ນະພູ ນະຜາ ນະປ່າ ນະດົງ ນະບົງ ສາຜູ້ກົວ ບໍ່ເຫຼັກ ບໍ່ຂາງ ບໍ່ຊືນ ບໍ່ມີ ບໍ່ຄຳ ບໍ່ທອງ ເຈົ້າທັງຫຼາຍທັງປວງ ຄຳພະສາຍ ກຸນສີ ພະຍາຄຳພະຂາ ຫຼື ນາມກຸນເຖີ ກະທຳຜູ້ພັນພັນພະຍາ ແລະ ນາງຮ້ອຍນີ້ນ້ອຍ ຜູ້ທີ່ນັ່ງຢາທານ ຄືໃນນີ້ຜູ້ຂ້າທັງຫຼາຍ ໝາຍນີ້ຄືພະສົງທ່ານນີ້ ເປັນເຂົ້າພາຍນອກ ມີມຸງຄຸນເປັນປະທານ ເພື່ອນຳຄຳປົກຄອງແກ່ມະໂຫລະລາວສັງສາ ຕະຫຼອດເຖິງກອງກອບການເກີດມີຊາວເມືອງ ໃນວັດພະໂພ ມີຄວາມພັດທະນາສັດທາຄອບຄຸນກັນ ແລະ ນຳພາຄວາມມາຈຶ່ງເຂົ້າມາຄອບຂາຍ ໃຫ້ແກ່ວັດປ່າທິມນາ ເພື່ອຊິເຮັດຂຶ້ນກໍ່ສ້າງ ມາໄດ້ສາລາທຳຄຳສອນຖານ ທີ່ຍັງບໍ່ໄດ້ສຳເລັດ ມື້ນີ້ເປັນມື້ຄຳຄຸນທານ ວ່າເຖິງເທບພະເຈົ້າອົງທີ່ເປັນຜູ້ມາເປັນສີປັນຍາ ແລະ ໂກນໂມກະທານດອນພຸດທານະຄະລາມະນີ ມີຕົນອົງກໍກາ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ອິມິນາ ສັກກາເລນະ ຕັງ ທັມມັງ ອະພິປູຊະຍາມະ ສວາກຂາໂຕ ພະຄະວະຕາ ທຳໂມ ທັມມັງ ນະມັສສາມິ ອິມິນາ ສັກກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ອຸປາສະກາ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະສະຫະ ປັນຈະສີລານິຍາຈາມະ ທຸຕິຍຳປິ ມາຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະສະຫະ ປັນຈະສີລານິຍາຈາມະ ຕະຕິຍຳປິ ມາຍັງ ພັນເຕ ວິສຸງ ວິສຸງ ລັກຂະນະ ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ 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 ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງສະລະນັງຄັດສາມິ. ສະລະນັງຄັດສາມິ. ທຳມັງສະລະນັງຄັດສາມິ. ທຳມັງສະລະນັງຄັດສາມິ. ສັງຄັງສະລະນັງຄັດສາມິ. ສັງຄັງສະລະນັງຄັດສາມິ. ທຸຕິຍຳປິພຸດທັງສະລະນັງຄັດສາມິ. ທຸຕິຍຳປິພຸດທັງສະລະນັງຄັດສາມິ. ທຸຕິຍຳປິທຳມັງສະລະນັງຄັດສາມິ. ທຸຕິຍຳປິທຳມັງສະລະນັງຄັດສາມິ. ທຸຕິຍຳປິສັງຄັງສະລະນັງຄັດສາມິ. ທຸຕິຍຳປິສັງຄັງສະລະນັງຄັດສາມິ. ຕະຕິຍຳປິພຸດທັງສະລະນັງຄັດສາມິ. ຕະຕິຍຳປິພຸດທັງສະລະນັງຄັດສາມິ. ຕະຕິຍຳປິທຳມັງສະລະນັງຄັດສາມິ. ຕະຕິຍຳປິທຳມັງສະລະນັງຄັດສາມິ. ຕະຕິຍຳປິສັງຄັງສະລະນັງຄັດສາມິ. ຕະຕິຍຳປິສັງຄັງສະລະນັງຄັດສາມິ. ຕິສະລະນະກຳມະນັງນິທິຕາ. ອາມະພັນເຕ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຈະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຈະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສາທຸ ອິມານິ ປັນຈະ ສິກຂາປະທານິ ສີເລນະ ສຸຄະຕິງ ຍັນຕິ ສີເລນະ ໂພຄະສຳປະທາ ສີເລນະ ນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະຕິ. ລຳດັບຕໍ່ໄປ ຂໍເຊີນສະມາຊິກສັດທາ ພາກັນຍອດບົດຍອດຕາ ທີ່ວ່າເອົາເປັນການຖວາຍພະສົງເດີ ອອກໄປ ຂໍຄວາມຍົກມື ຂາບໃຈ ມາເອົາຂອງຖວາຍພະສົງເດີ. ເອົາ ກາບໄຫວ້ກາບໄຫວ້ທຸກຄົນເດີ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ ອິມານິ ມະຍັງ ພັນເຕ ມາລະຫັງ ປະປາລຸຄັງ ບັງສຸກຸລາ ທີວາລານິ ວິຫາເລ ພິກຂຸສັງຄັດສາ ໂອໂນ ສາມາ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ປະປາລຸຄັງ ບັງສຸກຸລາ ທີວາລານິ ສັບພະປະລິຂາລັງ ປະຕິຄັນຫາຕຸ ອັມຫາກັງ ທີຄາລະຕັງ ຫິຕາຍະ ສຸຂາ ທຸເຊີນຜູ້ຈະເລີນ ຜູ້ຂ້າທັງຫຼາຍ ມານີ້ ພາຍໃນພະສົງສັກກະນິກເຈົ້າ ພ້ອມດ້ວຍອົງການຈັດຕັ້ງ ທຸກພາກສ່ວນ ມາຈາກພະໂພ ແລະ ທາງຍາດພີ່ນ້ອງ ຜູ້ມີສັດທາ ຄືຄວາມໃຈ ໄດ້ບໍລິຈາກທານ ເຂົ້າລວມໃນນາມຜ້າປ່າສາມັກຄີ ໃນຄັ້ງນີ້ ຂໍນ້ອມຖວາຍໃຫ້ແກ່ພະສົງ ຂໍພະສົງຈົ່ງຮັບ ຖ້າພະສົງຮັບແລ້ວ ບຸນເຂົາສ່ວນບຸນດັ່ງກ່າວນີ້ ຈົ່ງນຳຄ້ຳຊູ ນຸ່ງຊົງ ຕະຫຼອດເຖິງເຈົ້າພາບສັດທາ ຂໍໃຫ້ໄດ້ຮັບແກ່ຄວາມສຸກ ຄວາມຈະເລີນ ໃນທຸກຄົນທຸກຄົນ ຂໍຂາດເຂີນ ໄດ້ສ່ວນໜຶ່ງ ບຸນຂ້າທັງຫຼາຍ ຂໍສ່ວນບຸນໃນຄັ້ງນີ້ ຈົ່ງຮອດໄປເຖິງ ໃຫ້ແກ່ສັບພະຄຸນເຈົ້າທັງຫຼາຍ ມານີ ບິດາມານດາ ປູ່ຍ່າຕາຍາຍ ສາມີພັນລະຍາ ລູກຍິງລູກຊາຍ ມິດຕາສະຫາຍ ອຸປັດຖາກ ເຈົ້າກຳນາຍເວນ ຕະຫຼອດເຖິງສັງຄະເຈົ້າທັງຫຼາຍ ເບື້ອງຕ່ຳເພື່ອອຸປະດັນມາ ເບື້ອງສູງເພື່ອຄົນມາໂລກຄົນມາ ລອງຕາມຕະຫຼອດເຖິງອະນັນຕະຈັກກະວານ ຂໍຈົ່ງພ້ອມກັນມາຮັບເອົາຂອງທານ ມາເຖິງຂ້າທັງຫຼາຍ ທຸກຄົນທຸກອົງ ຂໍຂ້າເທີນ ສາທຸ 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 ອະນຸໂມທາມິ ຮຽນບໍ່? ເອົາ ຫຼັງຈາກໄດ້ຖວາຍເພນທານ ເຈົ້າສຳເລັດໄປແລ້ວ ຕໍ່ໄປ ໃສ່ຄໍປະຈຳເທື່ອ ບໍ່ຄືເສັ້ນບໍ່ໃຫຍ່ເນາະ ດີສະບາຍກໍໄດ້ ຫຼາຍຊົນ ດີສະບາຍກໍໄດ້. ການນີ້ເນາະ ການນີ້ໃຫ້ມັນແລ້ວຊະ ແລ້ວເພິ່ນຊິເວົ້າເອງເນາະ ການນີ້ ການນີ້ ກາເຍນະ ວາຈາຍະ ປະເຈ ທັດສະວາ ໂພເທ ກຸກັມມັງ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ປຸນຍານິ ປະຣະໂລກັດສະມິງ ປະຕິດຖາ ໂຫນຕິ ປະນີນັນຕິ ໂຕ ປະຣັງ ສະກັດຍັງ ທຳໂມ ໂສ ຕະໂພຕິ ຕິ. ຂໍດອກໄມ້ຄຸນລັດຕະນະໄຕ ນະມັດສະການຄູບາອາຈານທີ່ເຄົາລົບທຸກອົງ. ຈະເລີນພອນມາຍັງເຈົ້າພາບ ເປັນຕົ້ນ ທີ່ໄດ້ເອີ່ຍຊື່ ບໍ່ໄດ້ເອີ່ຍຊື່ ເປັນຕົ້ນເປັນປະທານ. ວັນນີ້ເຂົ້າໃຈກັນວ່າ ໃນນາມບັນດາສັດທາ ເອີ້ນວ່າສ້າງກອງບຸນ ກອງທານ ກອງຜ້າປ່າ ມີຢູ່ສາມອົງ. ກອງທີໜຶ່ງ ຈາກຍາດພີ່ນ້ອງລູກຫຼານຢູ່ທາງປະເທດໄທ ທາງກຸງເທບ. ກອງສອງ ຈາກຍາດພີ່ນ້ອງຢູ່ທາງບ້ານຜາໂພ ເມືອງໄຊພູທອງ. ກອງສາມກໍແມ່ນໃນນາມບັນດາຈັດຕັ້ງຂອງຕົນຍາດໂຍມ ຍາດພີ່ນ້ອງຊາວບ້ານພຸ້ນຂອງພວກເຮົາ ໄດ້ມີຈຸດປະສົງ ນັດໝາຍກັນ ຂ່າວກັນ ຂົນຂວາຍກັນໃນເລື່ອງບຸນ ໃນເລື່ອງບຸນ. ສະນັ້ນແລ້ວເຮົາມາພໍ້ກັນ ມາຮອດມາເຖິງກັນນີ້ ບໍ່ແມ່ນເລື່ອງອື່ນເດີ. ແຕ່ວ່າເປັນເລື່ອງສຳຄັນພິເສດ ກໍແມ່ນວ່າເລື່ອງບຸນ. ເຮົາໄດ້ມາພົບມາພໍ້ ເຫັນໜ້າເຫັນຕາ ເປັນພີ່ເປັນນ້ອງ ຮັກແພງປອງດອງກັນໃນປັດຈຸບັນນີ້ ກໍຍ້ອນບຸນ. ກ່ອນເຮົາກໍຊິໄດ້ມາພົບມາພໍ້ກັນ ມາຮ່ວມກັນໃນມື້ນີ້ນີ້ ກໍພິເສດ ກໍເປັນຕົ້ນ ກໍໃນນາມຄອບຄົວພໍ່ອອກ ອາຈານເຕີເດີ ໃນ ປັນສ່ວນໜຶ່ງໃນການທຳສະພານ ເອີ້ນວ່າສະພານທີ່ດີ ສະພານບຸນ. ຈຶ່ງພີ່ນ້ອງທັງໄທ ທັງກຸງເທບ ພີ່ນ້ອງທັງທ່າໂພ ພີ່ນ້ອງບ້ານເຮົາເອງ ແລ້ວກະພີ່ນ້ອງອ້ອມຂ້າງນີ້ ໄດ້ມາພ້ອມກັນ ມາຮ່ວມພິທີນຳກັນ. ກະຂໍອະນຸໂມທະນາອີກເທື່ອໜຶ່ງເດີ ມາຍັງຄອບຄົວຂອງພໍ່ອາຈານເຕີ ທີ່ໄດ້ຄົ້ນຄວ້າ ເອີ້ນວ່າຕາງໜ້າ ເອີ້ນວ່າສະພານບຸນ. ແຕ່ວ່າກະສ່ວນເຮົາໄດ້ນີ້ ໄດ້ຫຼາຍຢ່າງເດ້ ໄດ້ທັງຄວາມສາມັກຄີ ໄດ້ທັງຄວາມຮັກຄວາມແພງ ໄດ້ຄົນກິນເຂົ້າ ມາປີ້ງກິນປາ ເປັນພີ່ເປັນນ້ອງກັນ ເອີ້ນວ່າບຸນເປັນໂຄຈອນ ມາພົບກັນ ໂຄຈະລະ ແປວ່າໂຄຈອນ ໄດ້ມາພ້ອມກັນ ມາເຮັດກັນ. ດັ່ງນັ້ນແຫຼະ ກໍພໍເປັນຮັກເປັນແພງກໍບໍ່ເສຍຫາຍໃດ ຮັກແພງກັນໄປໂລດ ພໍແຮກສ່ຽວກໍແຮກກັນໄປ. ກໍໃນຍາມທີ່ວ່າເຮົາມາສ້າງຄວາມຄຸ້ນເຄີຍ ກໍເປັນພີ່ເປັນນ້ອງກັນ ແຮກກັນໄປ ບໍ່ມີຝ່າຍຜູກແຂນ ກໍຝ່າຍໃຈ ຈິດຝ່າຍໃຈ ແລະ ຜູກກັນດ້ວຍໃຈ ຮັກກັນດ້ວຍໃຈ ຮັກກັນເໝືອນພີ່ ດີກັນເໝືອນນ້ອງ ປອງລອງກັນເໝືອນຍາດ. ແລະກະຄືອາດຕະມາໄດ້ເວົ້າຫັ້ນແຫຼະ ເຮົາໄດ້ມາພໍ້ກັນຍ້ອນບຸນ ດັ່ງທີ່ຂຶ້ນພຸດທະທຳນຳຊີວິດ ພຸດທະພາສິດທີ່ພະພຸດທະອົງຕັດວ່າ ປຸນຍານີ ປະລະໂລກັດສະມິງ ປະຕິດຖາ ໂຫນຕິ ປະນີນັນຕິ ບຸນຍ່ອມມີ ພົບນີ້ ແລະ ພົບໜ້າ ບຸນຍ່ອມໃຫ້ຜົນໄດ້ໃນປັດຈຸບັນ ແລະ ອະນາຄົດ ບຸນຍ່ອມມີໃນຊາດນີ້ ໃນຊາດໜ້າ ບອກແລ້ວ. ສະນັ້ນແລ້ວກະເຫັນຄວນແກ່ເວລາ ອາດຕະມາກໍຂໍອຳນວຍອວຍພອນເດີ ອະນຸໂມທະນາມາຍັງບັນດາເຈົ້າພາບເຈົ້າສັດທາ ເອີ່ຍຊື່ກໍດີ ທີ່ຍັງບໍ່ໄດ້ເອີ່ຍກໍດີ ມາກໍດີ ທີ່ຍັງບໍ່ທັນໄດ້ມາກໍດີ ຂໍອຳນວຍອວຍພອນໃຫ້ບັນດາອອກຕົນຍາດໂຍມ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ ທານຮັກປາດຖະໜາ ສິ່ງໜຶ່ງປະການໃດທີ່ເປັນໄປໂດຍຊອບ ປະກອບດ້ວຍທຳ ຂໍສິ່ງເຫຼົ່ານັ້ນຈົ່ງນຳໃຫ້ສຳເລັດຜົນ ຈົ່ງນຳໃຫ້ສຳເລັດຜົນໂດຍທຸກທ່ານທຸກຄົນ ທຸກຍາດທຸກໂຍມດ້ວຍເທີ້ນ. ເອົາ ກຽມນ້ຳຢາດເດີ. ຍະຖາ ວາລິວະຫາ ປູຣາ ປາລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດຊິຕັງ ປັດຖິຕັງ ຕຸມຫັງ ຂິປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດ ຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອັດຖາສິເມ ອະກາສິເມ ຍາຕິມິດຕາ ສັກຂາ ຈະເມ ເປຕານັງ ທັກຂິນາ ທະສາ ປຸບເພ ກັນຕະມະນຸດສານັງ ນະຫິ ລຸນນັງ ວະ ໂສໂກ ວະຍາວັດຈະ ປະລິເທວະນັງ ນະທັງ ເປຕານະມັດຖາຍະ ເອ ທິພາລັງ ສະມາທິຍາມິ ຫັນທະທາມິ ມາຍັງ ພັນເຕ ອາຫຸສສາມະ ພາຫຸກິດຈາມະຍັງ ພາຫຸການິຍາ ສະທາ ຕຸມເຫ ກະລັງ ມະຍະທາ ສາທຸ ພັນເຕ ສາທຸເດີ. ເອົາ ຂໍສະແດງຄວາມອະນຸໂມທະນາສາທຸການບຸນນຳທາງຍາດໂຍມບ້ານທ່າໂພ ໄດ້ເປັນປະທານມາທອດຖວາຍຜ້າປ່າສາມັກຄີ ຕາງໜ້າຜູ້ໃຫຍ່ບ້ານດາວ ອະນຸໂມທະນາ ຂໍອະນຸໂມທະນາສາທຸການບຸນນຳ ຂໍອວຍພອນ ສິດທຳມັນຕຸ ສິດທຳມັນຕຸ ອິທັງພະລັງ ຂໍໃຫ້ຜູ້ຂ້າຜູ້ສູງ ໂຍກບຸນສົ່ງ ໃຫ້ທຸກ ໃຫ້ໂສກ ໃຫ້ໂລກ ໃຫ້ໄພ ໃຫ້ພະຍາດໂລຄາ ຢູ່ເຢັນເປັນສຸກ ຮັ່ງມີດີສຸກ ສົມບູນສຸກ ທຸກກາຍທຸກໃຈ ເງິນກີບໄຫຼເຂົ້າຢ່າຂາດ ເງິນບາດໄຫຼເຂົ້າຢ່າຂາດ ເງິນໂດລາໄຫຼເຂົ້າຢ່າຂອດ ເງິນໄຫຼນອງທອງໄຫຼມາ ຢ່າພົບເປັນຫາກຢ່າຂາດເປັນວັງ ບຸນຮັກສາ ເທວະດາຄຸ້ມຄອງ ບຸນຍົດຮັບ ຊັບລົ້ນເຕັງ ໂຊກໝານ ລ່ຳລວຍ ໝັ້ນຍືນ ໝັ້ນຍືນດ້ວຍເທີ້ນ. ສະອອນ ສະອອນນີ້ບອກ ມາແຕ່ທາງບ້ານທ່າໂພເນາະ ມາແຕ່ທາງທ່ານີ້ ຢາກລວຍຜິດປົກກະຕິນະ ອັນມາໃສ່ຊອຍປັກໃຫຍ່ໜຶ່ງ ທ່າໂພ ທ່າສະໂນ ທ່າແຂກ ທ່າປະຊຸມ ໂອ້ ມາແຕ່ທ່າລວຍແລ້ວ. ອັນລວຍກໍໄປຫາຖອດໃນວັດເດີ ຖອດ ຄົນສູງໄປບໍ່ໄດ້ ຢູ່ນອກນະ. ໂດຍ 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 ພິທີ ຍາດພີ່ນ້ອງເນາະ ໂອ້ ກະສິການເນາະ ພີ່ນ້ອງເນາະ ໃຈດີມາດີເດີ ແມ່ໃຫຍ່ເດີ ເມືອຫາເຮືອນເຮືອນຊານ ກິນກະແຊບນອນຫຼັບເດີ ແມ່ໃຫຍ່ເດີ. ຂອບອົກຂອບໃຈຫຼາຍ ເອົາອອກຕຸ້ມ ເສກຕ້ອນຮັບເພິ່ນເດີ ຕ້ອນຮັບຄົນກັບບ້ານກັບຊ່ອງບັດນີ້ເນາະ ທາງຜູ້ເປັນຜູ້ວ່າ ຄູບາອາຈານຄືກັນເນາະ ເພິ່ນວ່າ ໃຫ້ໝັ້ນໃຫ້ຍືນເດີ.